ເຮືອນຂ້ອຍກ່ອນ. ສຸກກໍບໍ່ໄດ້ວ່າ ສຸກກໍນັ່ງຊື່ໆເດ້. ຕອນນີ້ສາວສຸກກະພາທຸກຄົນໄປຢູ່ພູນຳກັນເດີທຸກຄົນ ໄປຕາມຫາງົວເນາະ. ຕອນນີ້ເມື່ອຍຫຼາຍທຸກຄົນ. ສະບາຍດີທຸກຄົນ, ຕອນນີ້ສາວສຸກກະຊິມາອອກຢູ່ປ່າເນາະ, ສຸກກະມາຕາມຫາງົວ ສຸກກະມາ. ນີ້ສຸກກະຊິຮອດນ້ຳເຊລະນອງແລ້ວເດີ. ຕອນນີ້ສຸກກະມາຖ້າອ້າຍໄປເອົາເຮືອກ່ອນເນາະທຸກຄົນ. ຕອນນີ້ວ່າສຸກກະມາຕາມງົວທຸກຄົນ, ງົວສຸກ ເພາະວ່າກະບໍ່ມີຄົນຊິມາຕາມຫາງົວທຸກຄົນ. ອັນນີ້ມີແຕ່ສຸກກັບອ້າຍສຸກເລີຍເດ້, ກໍເລີຍວ່າສຸກກະມາຖາມ. ອັນນີ້ສາວສຸກກະຊິຂຶ້ນເຮືອຖ້າອ້າຍໄດ້ເຮືອແລ້ວ ສຸກກະຂຶ້ນຢູ່ພູ ສຸກກະຊິພາ. ຕອນນີ້ສຸກກະນັ່ງຖ້າອ້າຍເອົາເຮືອກ່ອນ ເພາະວ່າຕອນນີ້ສຸກໜ້າກະຍັງບໍ່ລ້າງເລີຍທຸກຄົນ. ໂອ້ ທຸກຄົນ ເພາະວ່າສຸກກະພ້າວໄປເລີຍ ເພາະວ່າໄດ້ຍິນອີ່ແມ່ວ່າ ພວກເຈົ້າບໍ່ໄດ້ຕື່ນບໍ່? ຄົນອື່ນມີແຕ່ໄປເດ້. ກໍເລີຍວ່າພ້າວ ໜ້າກໍບໍ່ໄດ້ລ້າງເລີຍທຸກຄົນ ເພາະວ່າຢ້ານບໍ່ທັນ, ສຸດທ້າຍກໍບໍ່ທັນອີກທຸກຄົນ. ເພາະວ່າຕອນເຊົ້າໆນີ້ປະມານ 6 ໂມງ 7 ໂມງແລ້ວທຸກຄົນ ເພາະວ່າຄົນອື່ນມີແຕ່ໄປແຕ່ເຊົ້າ ແຕ່ສຸກກະຕື່ນມາກະປະມານ 6 ໂມງແລ້ວທຸກຄົນ ບໍ່ໄຫວແລ້ວ. ສຸກກະເມື່ອຍຄືກັນເນາະທຸກຄົນ. ຕອນນີ້ສຸກກະນັ່ງຖ້າອ້າຍກ່ອນເນາະ. ອ້າຍສຸກກະມາແລ້ວເດີ ພໍດີມາແລ້ວ ສຸກກະມານັ່ງຖ້າຢູ່ນີ້ເນາະ. ຕອນນີ້ອ້າຍຂ້ອຍກະຮອດແລ້ວເນາະທຸກຄົນ. ຕອນນີ້ສຸກກະຂຶ້ນເຮືອແລ້ວທຸກຄົນ. ຕອນນີ້ສຸກກະໄປນຳກັນເລີຍທຸກຄົນ. ສຸກກະມາຂຶ້ນພູກັບອ້າຍສຸກເລີຍ. ສຸກກະບໍ່ໄດ້ວ່າ ສຸກກະນັ່ງຊື່ໆເດ້. ນ້ຳເຊລະນອງທຸກຄົນ. ກຽມສະບາຍແລ້ວທຸກຄົນ ເພາະວ່າໄປຕາມຫາງົວທຸກຄົນ. ທຸກຄົນ ເສັ້ນທາງສາວສຸກ ມັນຍາກອີ່ຫຼີເດ້ ເວລາເຮົາຂຶ້ນຢູ່ພູ. ຕອນນີ້ສາວສຸກກະພາທຸກຄົນຢູ່ພູນຳກັນເດີທຸກຄົນ ໄປຕາມຫາງົວເນາະ. ຕອນນີ້ເມື່ອຍຫຼາຍທຸກຄົນ. ເມື່ອຍຫຼາຍທຸກຄົນ. ຂຶ້ນຢູ່ພູມື້ນີ້ກໍຍັງບໍ່ເຈີງົວທຸກຄົນ ກໍເລີຍເມື່ອຍຫຼາຍ. ຕອນນີ້ສຸກກັບອ້າຍສຸກແຍກທາງແລ້ວທຸກຄົນ ແຍກຍ້າຍແລ້ວ ວ່າອ້າຍຂ້ອຍໄປທາງນັ້ນ ຂ້ອຍຂຶ້ນຢູ່ພູອີກ ເພາະວ່າໄປຫາງົວກໍຍັງບໍ່ເຈີທຸກຄົນ. ອ້າຍຂ້ອຍໄປແຖວນີ້ແຫຼະ ແຕ່ຂ້ອຍນີ້ເມື່ອຍຫຼາຍທຸກຄົນ ຂຶ້ນຢູ່ພູຍາກແຫຼະທຸກຄົນ ແຕ່ກໍຕ້ອງສູ້ທຸກຄົນ ເພາະວ່າເຮົາເປັນຄົນຈົນແບບນີ້ແຫຼະທຸກຄົນ. ເສັ້ນທາງຕອນສຸກຂຶ້ນຢູ່ພູແລ້ວນີ້ ເສັ້ນທາງນີ້ທຸກຄົນ ເພາະວ່າສາວສຸກກໍເຄີຍໄປ ກໍເລີຍບໍ່ຢ້ານ. ສຸກຊິໄປໄດ້ບໍ່ເນາະທຸກຄົນ? ຕາມຫາງົວກໍຍັງບໍ່ເຈີທຸກຄົນ ຈັກຢູ່ໃສງົວສຸກເນາະທຸກຄົນ. ເອົາກຳລັງໃຈໃຫ້ສຸກແດ່ທຸກຄົນ ເວົ້າຫຍັງກໍບໍ່ອອກເລີຍທຸກຄົນ ເມື່ອຍຫຼາຍ ແຕ່ກໍສູ້. ເມື່ອຍຫຼາຍທຸກຄົນເອີຍ. ສຸກຂຶ້ນຢູ່ພຸ້ນ ເວົ້າບໍ່ອອກເລີຍ ເມື່ອຍຫຼາຍເບິ່ງ. ທຸກຄົນ ຕອນນີ້ສາວສຸກກໍຍັງບໍ່ຮອດເທື່ອທຸກຄົນ ເພາະວ່າສຸກຕອນນີ້ ຕອນເຊົ້າໆ ເຂົ້າກໍບໍ່ກິນທຸກຄົນ. ຕອນນີ້ກະປະມານ 7 ໂມງ 8 ໂມງແລ້ວທຸກຄົນ ແຕ່ຍັງບໍ່ກິນເຂົ້າແຕ່ເຊົ້າເລີຍທຸກຄົນ. ອັນນີ້ກະໝາກກ້ວຍປ່າທຸກຄົນ ບໍ່ແມ່ນໝາກກ້ວຍເຮົາປູກເອງ ບໍ່ແມ່ນເດ້ທຸກຄົນ. ອັນນີ້ເປັນໝາກກ້ວຍປ່າທຸກຄົນ. ໂອ້ ທຸກຄົນ ທຳມະຊາດຢູ່ນີ້ມ່ວນອີ່ຫຼີທຸກຄົນ. ນີ້ ມ່ວນອີ່ຫຼີທຸກຄົນ. ຢູ່ບ້ານນັ້ນກະເຄີຍເຮັດໄຮ່ເຮັດສວນເດ້ທຸກຄົນ. ນີ້ເຫັນທຸກຄົນ ມ່ວນຫຼາຍທຸກຄົນ. ນີ້ ຄົນດຽວທຸກຄົນ ແຍກທາງກັບອ້າຍກັບອີ່ພໍ່ເນາະ ເພາະວ່າຕອນນີ້ສຸກກໍບໍ່ໄດ້ຢ້ານອີ່ຫຍັງເລີຍທຸກຄົນ. ຕອນເຊົ້າໆ ໄດ້ຍິນສຽງອີ່ແມ່ເວົ້າກະ ໜ້າກໍບໍ່ໄດ້ລ້າງເລີຍທຸກຄົນ ລຸກໄປກະເອົາໄວ້ນຳກັບເຂົ້າກໍໄປເລີຍທຸກຄົນ ພາວໄປເລີຍກັບອີ່ພໍ່ກັບອ້າຍເນາະ. ໂອ້ຍ ເມື່ອຍຫຼາຍທຸກຄົນ ຄົນດຽວ. ມີຫຼາຍຄົນວ່າ ເຈົ້າບໍ່ໄດ້ຢ້ານບໍ່? ເຈົ້າຂຶ້ນພູ ເຈົ້າໄປຄົນດຽວ. ຈັກຊິຢ້ານອີ່ຫຍັງທຸກຄົນ. ເຮົາລະຄົນທຸກຄົນຍາກກໍຕ້ອງເປັນແບບນີ້ທຸກຄົນ. ຖ້າເຮົາບໍ່ໄດ້ເຮັດ ເຮົາບໍ່ໄດ້ໄປ ແລ້ວໃຜຊິໄປຊ່ອຍເຮົານະ? ກໍເລີຍວ່າສຸກກໍຕ້ອງສູ້ທຸກຄົນ ເມື່ອຍສ່ຳໃດກໍຕ້ອງສູ້ ບອກກັບຕົວເອງ ເພາະເຮົາກໍຍັງມີ. ຕອນນີ້ສຸກກະຊິເດີນທາງຕໍ່ ມາເດີທຸກຄົນ ມາຂຶ້ນພູນຳສຸກເດີ. ນີ້ ມ່ວນເດີທຸກຄົນ ມາເດີທຸກຄົນ ນຳສຸກເດີ ນຳສຸກ. ໂອ້ ທຸກຄົນ ເມື່ອຍຫຼາຍ. ໂອ້ ທຸກຄົນ ໃນຊີວິດແຕ່ລະມື້ມີແຕ່ແບບນີ້ເລີຍ ແຕ່ກໍສູ້ໄດ້ເດີທຸກຄົນ. ເດີນທາງສຸກໄປນະ ໂອ້ ສົມພໍເມື່ອຍເລີຍຕອນນີ້. ເສັ້ນທາງສຸກໄປທຸນ ນີ້ເສັ້ນທາງກັບບ້ານເດີທຸກຄົນ. ອັນນີ້ເສັ້ນທາງໄປຕໍ່ ຕອນນີ້ໃກ້ຊິຮອດບ້ານເອື້ອຍ. ໄປແຕ່ມື້ວານນັ້ນ ແຕ່ກະລາວບໍ່ໄດ້ກັບບ້ານ ລາວກະໃຫ້ ກະຮອດພູແລ້ວເດີ ແຕ່ກະຍັງບໍ່ຮອດບ້ານ ໄຮ່ເຮັດສວນນີ້ທຸກຄົນ. ຕອນນີ້ກະຮອດບ້ານຢູ່ແລ້ວ ຕອນນີ້ຂ້ອຍຢູ່ແລ້ວ ກິນເຂົ້າແລ້ວໄປຕໍ່ອີກ. ຕອນນີ້ສຸກກະມາເບິ່ງນຳກັນເດີທຸກຄົນ. ດຽວສຸກກະພາທຸກຄົນໄປເບິ່ງນຳກັນເດີ ວ່າມ່ວນບໍ່ເດີ. ຕອນນີ້ແຕ່ກໍຫຼາຍຄົນຢູ່ພຸ້ນແຫຼະເດີນີ້. ໂອ້ ຫຼາຍຄົນນີ້ທຸກຄົນ ຢູ່ນີ້. ສຸກກໍເມື່ອຍ ເມື່ອຍຫຼາຍທຸກຄົນ. ຄົນຫຼາຍຄົນເດີ ຂຶ້ນຢູ່ພູ. ຕອນນີ້ສຸກກໍຮອດພູແລ້ວເດີທຸກຄົນ. ນີ້ມີແຕ່ເຮັດເຮືອນແບບນີ້ເລີຍທຸກຄົນ ເພາະວ່ານີ້ ເພາະອີ່ແມ່ພໍ່ເຮັດໄຮ່ຢູ່ພູກໍຢູ່ນີ້ເລີຍທຸກຄົນ ຢູ່ປະຈຳເລີຍ ຄືເຮືອນເລີຍທຸກຄົນ ເປັນບ້ານເລີຍທຸກຄົນ. ນີ້ທຸກຄົນ ມ່ວນເລີຍທຸກຄົນ. ຕອນນີ້ຂ້ອຍມາຖາມອ້າຍຂ້ອຍເນາະວ່າ ອີ່ຫຍັງອ້າຍຂ້ອຍປີ້ງນະ. ສະບາຍດີອ້າຍ. ຕອນນີ້ອ້າຍເຮັດຫຍັງຢູ່ນີ້? ຂ້ອຍປີ້ງໜູ. ປີ້ງໜູບໍ່? ໂດຍ. ໂອ້ ຫຼາຍທຸກຄົນ. 10 ໜູ. 10 ໂຕເລີຍບໍ່? 10 ໂຕ. ໂອ້ ທຸກຄົນ ຫຼາຍທຸກຄົນ. ໂດຍ. ໝານໆເດ້ທຸກຄົນ. ນີ້ອ້າຍຂ້ອຍເດ້ທຸກຄົນ. ແລ້ວຕອນນີ້ອ້າຍຍັງບໍ່ກິນເຂົ້າບໍ່? ໂດຍ. ໂອ້ ທຸກຄົນ ອ້າຍຂ້ອຍກໍຍັງບໍ່ກິນເຂົ້າເລີຍເດ້ ຍັງຖ້າຂ້ອຍ. ນີ້ທຸກຄົນ ຕອນນີ້ກະແລ້ວກິນເຂົ້າ. ໂອ້ ນີ້ລູກໝູທຸກຄົນ. ວ້າຍ ນີ້ທຸກຄົນ ດຽວສຸກກະມາຖ່າຍໃຫ້ທຸກຄົນເດີ. ນີ້ທຸກຄົນ ສຸກກະເຄີຍຢູ່ນີ້ ຄັນຂຶ້ນຢູ່ພູຢູ່ນີ້ກະຄິດຮອດເດ້ທຸກຄົນ ຄືບ້ານເລີຍ. ນີ້ ສຸກກະໄປຫາງົວຍັງບໍ່ເຈີທຸກຄົນ. ຕອນນີ້ສຸກກະມາຖ້າອ້າຍຢູ່ນີ້ ຫຼືວ່າອ້າຍກັບອີ່ພໍ່ເຈີຫຼືບໍ່ງົວ ສຸກກະບໍ່ຮູ້ຄືກັນ ແຕ່ສຸກກະມາຖ້າ ຢູ່ເຮືອນນີ້ແຫຼະ. ກະລ້າງທຸກຄົນ ແຕ່ສຸກກະຈັກສຸກຊິລ້າງຫຼືບໍ່ທຸກຄົນນະ ເພາະວ່າສຸກກະເມື່ອຍ ເມື່ອຍກ່ອນເດີທຸກຄົນ. ຕອນນີ້ກະສຸກກະຍັງບໍ່ກິນເຂົ້າເລີຍທຸກຄົນ ປະມານ 8 ໂມງ 8 ໂມງຍັງ 9 ໂມງແລ້ວ. ຕອນນີ້ສຸກກະມາພາທຸກຄົນໄປລ້າງໜ້ານຳກັນເດີ. ໂອ້ຍ ໂຣກຊອກກອກແນ່ໆເລີຍ ຈວະຕະແກງ ມາຕະອຶນຕະໂມຕະແກງເດີເຍົາເອີຍ. ນີ້ກະເພິ່ນກະລຽມາແມ່ນ ລຽມາແບບໂຕມເລີຍທຸກຄົນ. ຕອນນີ້ສາວສຸກກະມາລ້າງໜ້າກ່ອນເດີທຸກຄົນ ເພາະວ່າຫຼັງຈາກລ້າງໜ້າແລ້ວ ສຸກກະຊິກິນເຂົ້າຕອນເຊົ້າເດີທຸກຄົນ. ບໍ່ແມ່ນຕອນເຊົ້າ ຕອນກາງທ່ຽງ ບໍ່ທັນຊິກິນເຂົ້າແລ້ວ. ຕອນນີ້ສຸກກະຊິກິນເຂົ້າເດີທຸກຄົນ ເພາະວ່າໜ້າກະຍັງບໍ່ລ້າງເລີຍທຸກຄົນ ເພາະວ່າສຸກກະພາໄປ ຢ້ານບໍ່ທັນ ຢ້ານເອື້ອຍພາກິນເຂົ້າ. ຄົນອື່ນມີແຕ່ໄປໝົດແລ້ວທຸກຄົນ ແຕ່ມີແຕ່ ຕອນນີ້ກະມາລ້າງໜ້ານຳກັນເດີທຸກຄົນ. ໂອ້ຍ ທຸກຄົນ ສຸກກະລ້າງໜ້າແບບນີ້ເລີຍເດ້ ບໍ່ມີສະບູເນາະ ກະລ້າງແບບນີ້ເລີຍ ລ້າງທຳສະ ນ້ຳທຳສະແບບນີ້ເລີຍທຸກຄົນ. ຕອນນີ້ສຸກກະລ້າງໜ້າແລ້ວເດີ ຫຼັງຈາກສຸກລ້າງໜ້າແລ້ວ ສຸກກະມາກິນເຂົ້າກັບອ້າຍເດີ. ຕອນນີ້ສຸກກະຢາກເຂົ້າແລ້ວທຸກຄົນ ເອົາໄປນຳກັນເດີທຸກຄົນ. ໂອ້ຍ ທຸກຄົນເອີຍ ຕອນນີ້ສຸກໄປເບິ່ງທຸກຄົນ. ອ້າວ ທຸກຄົນ ຕອນນີ້ສາວສຸກກະມາພັກຜ່ອນກ່ອນເດີທຸກຄົນ ກັບອ້າຍເພັດເນາະ. ຕອນນີ້ກະເມື່ອຍຫຼາຍທຸກຄົນ ໄປຫາງົວກະຍັງບໍ່ເຈີທຸກຄົນ. ຕອນນີ້ກະຈັກຊິໄປທາງໃດທຸກຄົນ ບໍ່ຮູ້ແລ້ວເນາະ ເພາະວ່າມື້ນີ້ກະໄປໝົດມື້ເລີຍແຫຼະທຸກຄົນ. ເຂົ້າກິນກະຍັງບໍ່ ເຂົ້າກິນກະບໍ່ໄດ້ເອົາຖືມາ. ຕອນນີ້ຂ້ອຍກະຢູ່ກັບນ້ອງສຸກມາພັກຜ່ອນເນາະ. ແມ່ນແລ້ວທຸກຄົນ ເພາະວ່າຫາງົວກະແຕ່ເຊົ້ານີ້ຍັງບໍ່ໄດ້ເຫັນເນາະ. ໄປກະຕັ້ງດົນແລ້ວ ຫຼາຍກິໂລພີ່ນ້ອງ. ຄັນໄປຄົນດຽວນີ້ກະຢ້ານໄດ໋ ແຕ່ວ່າເຮົາໄປສອງຄົນນີ້ກະບໍ່ໄດ້ຢ້ານເນາະ ເພາະວ່ານີ້ກະເຄີຍອາໄສຊີວິດປະຈຳວັນແຕ່ລະປີຜ່ານມາເນາະ. ແຕ່ວ່າປັດຈຸບັນນີ້ເຮົາກະຖ້າເປັນຜູ້ດຽວກະຢ້ານຄືວ່າແຫຼະ ເພາະວ່າມັນມີຫຼາຍສັດສາວາສິ່ງຢູ່ປ່າໄມ້ທຳມະຊາດເນາະ ເຮົາກະບໍ່ຮູ້ເນາະ. ບາດນີ້ ທຸກຄົນ ຕອນນີ້ກະມາພັກຜ່ອນ ພັກຜ່ອນ ມາກິນແລະ ສົ້ມ ສົ້ມມະຂາມປ້ອມເນາະ. ບໍ່ມີເຂົ້າກິນກະກິນສົ້ມແຫຼະທຸກຄົນ. ເຂົ້າກະໝົດແລ້ວພີ່ນ້ອງ. ໝົດແລ້ວທຸກຄົນ ບໍ່ມີເຂົ້າ ສອງຄົນນີ້ກະເບິດເຕັບດຽວ ຍັງບໍ່ຮອດມື້ກະເບິດເຕັບດຽວ ແຮງໂພດກິນນີ້. ໂອ້ຍ ຕາຍແລ້ວ ບໍ່ມີເຂົ້າກິນ. ນີ້ທຸກຄົນ ກິນ ຍັງເຫຼືອແຕ່ນ້ຳນີ້ ຍັງເຫຼືອປະມານ 2 ລິດ. ດຽວບໍ່ ມັນເດີນ ເມີນ ບໍ່ມີແຈ່ວ ຊິກິນສົ້ມທຸກຄົນ. ມະຂາມປ້ອມກະຫຼາຍເດ້ ເກັບເອົາມື້ກີ້. ກິນແບບນີ້ເລີຍທຸກຄົນ ແຊບເລີຍທຸກຄົນ. ແຊບເນາະ. ມາທຸກຄົນ ມາເອີ ກິນນຳກັນເດີ. ສົ້ມມະຂາມປ້ອມ ພາສາບຣູເອີ້ນປາໄຫຼສະແລວ. ຈາປາໄຫຼສະແລວ ແຕ່ເຮົາເດີນດຽວເລີຍເຈົ້າເອີຍ. ຈານີ້ MR ຈານີ້ ແຍະເລີຍ ທະເລເລີກ ແຍະໂອ້ຍນີ້ ພວກຜູ້ໃດບໍ່ໂຈະດອກ. ກິນໝາກສົ້ມ ກິນນະ ໝາກສົ້ມປ້ອມ ມະຂາມປ້ອມນີ້ກະຕ່າງເຂົ້າພີ່ນ້ອງ. ທຸກຄົນ ຕອນນີ້ຂ້ອຍກັບອ້າຍຂ້ອຍກະຊິໄປຕໍ່ອີກທຸກຄົນ. ຫຼັງຈາກພັກຜ່ອນແລ້ວ ກິນໝາກຂາມປ້ອມທຸກຄົນ. ຕອນນີ້ກະ ໂອ້ຍ ແດດມາກທຸກຄົນ. ແດດແຮງເນາະ. ແມ່ນແລ້ວທຸກຄົນ ສຸກກະບໍ່ໄດ້ຖືເອົາໝວກ ເພາະວ່າຟ້າວໄປເລີຍທຸກຄົນ. ເປັນກຳລັງໃຈໃຫ້ເດີ. ຕອນນີ້ກະຊິໄປຕໍ່ເດີທຸກຄົນ. ດຽວສຸກກະຊິພາທຸກຄົນໄປເດີ. ນີ້ ທຳມະຊາດນີ້ມ່ວນອີ່ຫຼີເດີທຸກຄົນ. ນີ້ກະອ້າຍສຸກເດີທຸກຄົນ. ຝາກຕິດຕາມບ່າວເພັດນີ້ເດີ. ທຸກຄົນ ຕອນນີ້ສາວສຸກກະຊິມາປິດ ຄລິບກ່ອນເດີທຸກຄົນ. ຄລິບໜ້າພໍ້ກັນໃໝ່ເນາະ. ຕອນນີ້ສາວສຸກກໍຍັງມີຫຼາຍຊິໄປຕໍ່ທຸກຄົນ. ຕອນນີ້ສຸກກໍມາປິດຄລິບກ່ອນເດີ. ຄລິບໜ້າພໍ້ກັນໃໝ່. ຝາກກົດໄລກົດແຊເດີ ຝາກຕິດຕາມສຸກເດີ ກຳລັງໃຈໃຫ້ສຸກແດ່ເດີ. ເຂົາວ່າຂອບໃຈ ສະບາຍດີ ບາຍບາຍ.